ໃນວັນທີ 12 ທັນວາ 2018 ທີ່ຜ່ານມາ, ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັບຕົວຊາຍຄົນໜຶ່ງທີ່ຫຼອກລວງເດັກຍິງອາຍຸ 11 ປີໄປຂົ່ມຂືນກະທຳຊຳເລົາ ຢູ່ເຂດບ້ານປ່າໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຈົ້າໜ້າທີ່ໜ່ວຍງານຕຳຫຼວດສືບສວນສອບສວນຄະດີອາຍາ ປກສ ເມືອງສີໂຄດຕະບອງ ເປີດເຜີຍວ່າ ຜູ້ຖືກຫາດັ່ງກ່າວຊື່ ທ້າວ ມິດ ບັນໄທ ອາຍຸ 36 ປີ ຢູ່ບ້ານນາບຽນ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງຜູ້ກ່ຽວມີອາຊີບຄ້າຂາຍປະເພດຂອງກິນສຸກຢູ່ເຂດບ້ານວັດດົງຫຼວງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແລະ ມີຄົນຮູ້ຈັກຜູ້ກ່ຽວເປັນຈຳນວນຫຼາຍ ເນື່ອງຈາກວ່າຜູ້ກ່ຽວເວົ້າຈາສຸພາບອ່ອນໂຍນເໝືອນກັບເພດຍິງ. ໃນເບື້ອງຕົ້ນ, ຜູ້ປົກຄອງຂອງເດັກຍິງຜູ້ເສຍຫາຍໄດ້ເຂົ້າແຈ້ງຄວາມຕໍ່ເຈົ້າໜ້າທີ່ຕຳຫຼວດວ່າ ໃນວັນທີ 19 ຕຸລາ 2018 ມີຜູ້ຊາຍຄົນໜຶ່ງຂັບຂີ່ລົດຈັກເວັບ 100 ບໍ່ຈື່ປ້າຍທະບຽນ ຫຼອກລວງລູກສາວຂອງຕົນໄປຂົ່ມຂືນກະທຳຊຳເລົາຢູ່ປ່າເຂດບ້ານໃໝ່ ເມືອງສີໂຄດຕະບອງ. ຈາກນັ້ນ, ເຈົ້າໜ້າທີ່ໄດ້ຈັດກຳລັງຕຳຫຼວດວິຊາສະເພາະລົງກວດກາຫາຂໍ້ມູນຫຼັກຖານ ແລະ ຂຶ້ນເປົ້າໝາຍບຸກຄົນທີ່ໜ້າສົງໄສ. ຜ່ານການສືບສວນສອບສວນ ມາຮອດວັນທີ 12 ທັນວາ 2018 ຈຶ່ງສາມາດຮູ້ຕົວຜູ້ກໍ່ເຫດໄດ້ ຄື ທ້າວ ມິດ ບັນໄທ ແລ້ວເຈົ້າໜ້າທີ່ກໍໄດ້ເຂົ້າກັກຕົວຜູ້ກ່ຽວຢູ່ເຮືອນຂອງຜູ້ກ່ຽວເອງໄປສືບສວນດຳເນີນຄະດີ. ຜ່ານການສອບສວນ, ທ້າວ ມິດ ບັນໄທ ຮັບສາລະພາບວ່າ ເປັນຜູ້ຂົ່ມຂືນກະທຳຊຳເລົາເດັກຍິງດັ່ງກ່າວແທ້, ເຊິ່ງໃນວັນທີ 12 ຕຸລາ 2018 ຜູ້ກ່ຽວໄດ້ເຫັນເດັກຍິງອາຍຸປະມານ 11 ປີ ຢູ່ຮ່ອມ 3 ເຂດບ້ານວາທົ່ງ ເມືອງສີໂຄດຕະບອງ ກຳລັງຍ່າງໄປໂຮງຮຽນ. ຜູ້ກ່ຽວຈຶ່ງຍ່າງເຂົ້າໄປຕີສະໜິດ ແລ້ວຕົວະຍົວະຫຼອກລວງຊັກຊວນເດັກຍິງຄົນດັ່ງກ່າວ ວ່າຊິພາໄປຊື້ໝາກສົ້ມ ແລ້ວຈະໄປສົ່ງຢູ່ໂຮງຮຽນ. ດ້ວຍຄວາມໄຮ້ດຽງສາ, ເດັກຍິງຄົນດັ່ງກ່າວຈຶ່ງຂຶ້ນລົດຈັກໄປນຳ ແລ້ວກໍພາກັນຂີ່ລົດຈັກໄປເຂດບ້ານໃໝ່. ພໍໄປຮອດ, ທ້າວ ມິດ ບັນໄທ ໄດ້ຈອດລົດຈັກ ແລ້ວອຸ້ມເດັກຍິງຄົນນັ້ນລົງຈາກລົດ ແລະ ຂົ່ມຂືນກະທຳຊຳເລົາຈົນສຳເລັດ, ແລ້ວເອົາເງິນໃຫ້ຈຳນວນ 28,000 ກີບ, ພ້ອມທັງນາບຂູ່ຫ້າມບໍ່ໃຫ້ບອກພໍ່ແມ່. ຈາກນັ້ນ, ຜູ້ກ່ຽວກໍເອົາເດັກຍິງຄົນດັ່ງກ່າວກັບໄປສົ່ງຢູ່ໂຮງຮຽນ. ທ້າວ ມິດ ບັນໄທ ຍອມຮັບສາລະພາບອີກວ່າ ກ່ອນໜ້ານີ້ເຄີຍຂົ່ມຂືນກະທຳຊຳເລົາເດັກຍິງມາແລ້ວໜຶ່ງຄົນ ຄື ໃນວັນທີ 11 ມີນາ 2017 ຕົນເອງໄດ້ໄປຂາຍເຄື່ອງຢູ່ວັດດົງຫຼວງ, ເຫັນເດັກຍິງອາຍຸປະມານ 8 ປີ ທີ່ໄປຂາຍເຄື່ອງນຳຜູ້ເປັນແມ່ຢູ່ເຂດດັ່ງກ່າວ, ແລ້ວໄດ້ຮູ້ຈັກຄຸ້ນເຄີຍກັນ. ຈາກນັ້ນຈຶ່ງໄດ້ເຂົ້າຕີສະໜິດ ແລ້ວຊັກຊວນເດັກຍິງຄົນດັ່ງກ່າວດ້ວຍຮູບການໃຫ້ພາໄປຫາໝູ່ແດ່. ເມື່ອຜູ້ຖືກເຄາະຮ້າຍຂຶ້ນລົດໄປນຳປະມານ 500 ແມັດ ກໍໄດ້ພາເຂົ້າປ່າເຂດບ້ານໃໝ່ ແລ້ວກໍລົງມືກະທຳຊຳເລົາຈົນສຳເລັດ, ແລ້ວເອົາເງິນໃຫ້ເດັກດັ່ງກ່າວຈຳນວນ 20,000 ກີບ ພ້ອມທັງນາບຂູ່ຫ້າມບອກພໍ່ແມ່, ແລ້ວຈຶ່ງພາກັບໄປສົ່ງຢູ່ບ່ອນເກົ່າ. ຈາກກໍລະນີດັ່ງກ່າວ, ຜູ້ປົກຄອງເດັກຕ້ອງເພີ່ມສະຕິໃນການເບິ່ງແຍງລູກຫຼານຂອງຕົນໃຫ້ດີ, ຢ່າປະປ່ອຍໃຫ້ເດັກໄປມາຄົນດຽວຢ່າງເດັດຂາດ, ໂດຍສະເພາະເວລາໄປໂຮງຮ່ຳໂຮງຮຽນ. ຜູ້ປົກຄອງຄວນຍາດເວລາໄປຮັບໄປສົ່ງ ເພື່ອຫຼີກລ່ຽງກຸ່ມຄົນບໍ່ດີຕົວະຍົວະຫຼອກລວງເດັກໄປກະທຳຄວາມຮຸນແຮງ, ເຊິ່ງເປັນຜົນກະທົບອັນບໍ່ດີຕໍ່ອະນາຄົດຂອງເດັກ.